ຕູ້ໄປຮ່ວມແຈມນຳເນາະ ກໍເປັນຫຼັກເລີຍແຫຼະ ບໍ່ແມ່ນແຈມດອກ ຄົນທີ່ແຈມແມ່ນ KNP ເນາະ. ແມ່ນ ໄປແຈມ ໄປແຈມ ພໍໄດ້ອອກງານແດ່ເດ້. ບໍ່ໄດ້ອອກ ງານ ພໍໄດ້ໃຫ້ FC ວ່າມັນຍັງເຮັດວຽກຢູ່. ໂອ້ ກໍຍັງເປັນນັກຮ້ອງຢູ່. ເປັນນັກຮ້ອງຢູ່. ອ້າຍເທບ ປານໃດຊິປ່ອຍເພງໄວໆນີ້ເນາະທຸກຄົນເນາະ ຕອນນີ້ກໍກຽມເປັນໄລຟ໌ເພີຟອມເນາະ. ວັນທີ 8 ນີ້ເຈີກັນທຸກຄົນ ເພງໃໝ່ກົບຊື່ວ່າເພງ ຈົດຈຳ ຈົດຈຳເນາະ ຮ້ອງກັບ GX2 ເນາະ. ສະບາຍດີເດີທຸກຄົນ ສະບາຍດີຈາກສະຕູອ້າຍເທ ຈຳປາສັກທຸກຄົນ. ມື້ນີ້ກົບຈະມາຖ່າຍເບື້ອງຫຼັງເນາະ ການຊ້ອມ ເພາະວ່າຈະໄປຄອນເສີດເດ້ ຈະໄປຄອນເສີດເດ້. ອັນນີ້ມືກອງ ສະບາຍດີ ສະບາຍດີມອດເນາະ. ໄປ ເຮົາຈະເຂົ້າໄປຊ້ອມເນາະ. ມື້ນີ້ກະມີອ້າຍເທ ມີກູດ GX2 ເນາະ ເຈົ້າຂອງເພງໃສ່ໃຈໄດ້ແຕ່ມອງ ນັ້ນແຫຼະ ຫຼືວ່າກູດ. ໄປ ເຮົາຈະຊ້ອມຢູ່ໃນສະຕູອ້າຍເທເນາະ ຢູ່ນີ້. ດຽວກົບຊິຖ່າຍເບື້ອງຫຼັງໃຫ້ທຸກຄົນເບິ່ງ ເພາະວ່າເຊື່ອວ່າຫຼາຍຄົນອາດຈະບໍ່ເຫັນຂັ້ນຕອນຕອນທີ່ພວກເຮົາຊ້ອມກັນເພື່ອໄປໂຊ. ໂດນໆກົບກໍຈະຮັບງານເນາະ ປົກກະຕິກໍຈະເປີດແຕ່ແບັກຄິງແທຣັກ ຈະເປີດສຽງ ເຂົາເອີ້ນຫຍັງ ສຽງດົນຕີຢ່າງດຽວ. ແຕ່ອັນນີ້ເຮົາມາຊ້ອມເຕັມວົງເດ້ ມັນຕ້ອງໄດ້ຊ້ອມເຂົ້າກັນ ມືກອງ ມືກີຕາ ອີ່ຫຍັງ. ໄປຕິ ອາບຕິ ພາກັນນັ່ງຢູ່ນອກ. What's up, bro? Hello. ໂອ້ ມີໄມແລ້ວໄດ໋ນີ້. ອ້າຍເທຊິມີງານຢູ່ໃສວະ? ຢູ່ອ່າງນ້ຳຫຸງ. ອ່າງນ້ຳຫຸງເນາະ ວັນທີ 8 ວັນທີ 8 ເດືອນ 3 ວັນແມ່ຍິງພໍດີ ພໍດີມີງານຢູ່ອ່າງນ້ຳຫຸງເນາະ. ຝາກທຸກຄົນໄປຫຼິ້ນໄປມ່ວນນຳກັນແດ່ເດີ ເພາະວ່າງານນີ້ກະເປັນຄັ້ງແລກຂອງການຈັດງານຢູ່ອ່າງນ້ຳຫຸງ ເພາະວ່າຍັງບໍ່ທັນມີໃຜເຄີຍໄປຈັດງານໃຫຍ່ຢູ່ຫັ້ນນະ ເປັນງານແບບງານເຟສຕິວັນຈັກເທື່ອ ນີ້ກໍເປັນຄັ້ງແລກ. ເພື່ອມີຄົນມາທ່ຽວລາວເດ້ ເຂົາເຈົ້າໄປເດ້. ແມ່ນໆ ສະໄຕແບບນີ້ແຫຼະ ນັ່ງຕັ້ງແຄມປິງ ສະບາຍໆ ແບບກາງເຕັນນອນໄດ້ ເອົາອາຫານເອົາຫຍັງໄປປິກນິກໄດ້ຊີ້ນະ ໄປເປັນຄອບຄົວ ແລ້ວກະໄປເປັນຄູ່ກະເໝາະສົມ. ອ່າງນ້ຳຫຸງເນາະ ເຟສຕິວັນ ຄືບໍ່ເຫັນແຊຢູ່ເຟສວະ ແຊແລ້ວຫວາ? ຕອນນີ້ກຳລັງຊິແຊໃໝ່ ເພາະວ່າປ່ຽນສິນລະປິນຫຼາຍຄົນ ກໍເລີຍເຂົາຊິເຮັດໂປສເຕີໃໝ່ ໄວໆນີ້ແຫຼະ ເຂົາເຈົ້າກຳລັງໄປຕັ້ງເວທີ. ແຕ່ວ່າກູດກໍໄປເນາະ ໄປຫວາ? ໄປບໍ່? ວ່າໄປກໍໄປກໍ ໄປ ໄປ ໄປນຳກັນ ໄປນຳກັນ ໄປນຳກັນ. ພິເສດເນາະ ງານນີ້ແມ່ນ GX2 ໄປຮ່ວມແຈມນຳເນາະ ກໍເປັນຫຼັກເລີຍແຫຼະ ບໍ່ແມ່ນແຈມດອກ ຄົນທີ່ແຈມແມ່ນ KNP ເນາະ. ແມ່ນ ໄປແຈມ ໄປແຈມ ພໍໄດ້ອອກງານແດ່ເດ້. ບໍ່ໄດ້ອອກ ງານ ພໍໄດ້ໃຫ້ FC ວ່າມັນຍັງເຮັດວຽກຢູ່. ໂອ້ ກໍຍັງເປັນນັກຮ້ອງຢູ່ ເປັນນັກຮ້ອງຢູ່ ຍັງເຄື່ອນໄຫວຢູ່ເນາະ. ຈົນລືມເລີຍເດ້ວ່າຕົວເອງກໍເປັນນັກຮ້ອງ ກໍເຮັດເພງເດ້ ເພາະວ່າເພງກໍບໍ່ໄດ້ເຮັດ. ຄັນໄປກໍຖ່າຍ ໃຫ້ເຂົາເຈົ້າຖ່າຍຄລິບໃຫ້ ແມ່ນ ຂຶ້ນເວທີ ຖ່າຍ ພໍໄດ້ມີງານໂຊງານຫຍັງແດ່. ເພງໃໝ່ປ່ອຍກໍເປັນນັກຮ້ອງ ກັບມາເປັນນັກຮ້ອງ. ແມ່ນ ເພງປ່ອຍວັນທີ 8 ເດ້. ແມ່ນບໍ່? ແມ່ນ ເພງເຮົານີ້ແຫຼະ ເພງກັບກູດ. ພໍດີວັນຄອນເສີດເລີຍເນາະ. ແມ່ນ ຄອນເສີດ ພໍດີໂປຣໂມດເດ້ ຂຶ້ນຄອນເສີດໂປຣໂມດເລີຍ. ເພາະວ່າໃຫ້ທີເຈມຕັດໃຫ້ ມັນກໍຕັດຢູ່ບໍ່? ຕັດ ຕັດ. ຕັດຈັ່ງໃດ ມັນເປັນໄຂ່ຢູ່. ນັ່ງຕັດ ນັ່ງ ວົນໄປວົນມາ. ຄືວ່າໂຕຊິເຮັດເພງກູດ ຄືວ່າຊິເຮັດເພງຕົວະ. ເຮັດເພງ ເພງໃໝ່ມື້ໃດລະ? ຖາມເຈມ. ເອົ້າ ແຕ່ເພງເຮົາແລ້ວລະ. ເພງໄວເພງຊ້າ? ຍັງອີກເພງໜຶ່ງວ່າໃຫ້ອັດ ຄືຄູ່ກຳໄລຟ໌ຊີຊັນ. ອໍ ໄລຟ໌ຊີຊັນ. ເມື່ອວານມື້ຊືນນີ້ອັດສອງເພງ ຄາຖາກັບ Come Back to Me. ຄືບໍ່ເຮັດອັນມິວສິກຊັ້ນ Come Back to Me? MV ຫັ້ນເນາະ. Come Back to Me ກໍມ່ວນໄດ໋ເພງນັ້ນນະ. ຄືບໍ່ເຮັດ ເພງບັກມ່ວນໆນີ້. ຢ້ານບໍ່ຕອບໂຈດ. ຮະ? ທີ່ຈິງມັນກໍວ່າບໍ່ໄດ້ ເພາະເພງນີ້ມ່ວນເດ້. ມ່ວນ ມ່ວນອີ່ຫຼີ. ກໍເຮັດ MV ເນາະ ເຮັດປັ່ນກະແສໃນ TikTok ຄືນ ມັນກໍໜ້າຈະໄປຢູ່. ເພງອັນນັ້ນຫັ້ນຕິ Come Back to Me Baby come back to me. ແມ່ນ come back ບໍ່ແມ່ນ. ເພງນີ້ຍອມຮັບວ່າມ່ວນ ມ່ວນ ມ່ວນ ແຕ່ວ່າມ່ວນໜ້ອຍກວ່າຄົນບໍ່ຖືກຮັກໜ້ອຍໜຶ່ງ. ແຕ່ວ່າກູດກຳລັງ ໄວ ຈິງໆ ແຕ່ວ່າກູດກຳລັງຊິອັນນັ້ນຕິ ອັບເດດໄດ້ໄໝ ເພື່ອ FC ເຂົາເຈົ້າຢາກຮູ້ນະ. ເອົາ ຊ່ວງໃດຊິປ່ອຍເພງຊັ້ນ? ແລ້ວແຕ່ບັກເຈມ ແລ້ວແຕ່ບັກເຈມ. ໂອ້ ແລ້ວແຕ່ຄົນຖ່າຍ. ເອີ ແລ້ວແຕ່ຄົນຖ່າຍ ມັນຂຶ້ນນຳຄົນຖ່າຍ. ແລ້ວແຕ່ໂປຣດັກຊັນເນາະ. ແມ່ນ ແຕ່ວ່າເພງແລ້ວເບິດລະ ມິກມາສເຕີ. ຍັງອີກເພງໜຶ່ງ. ເພງຫຍັງອີກ? ຍັງຄູ່ກຳ ເພາະວ່າເຈມມັນຊິຢືມໂດຣນອ້າຍ ມັນຊິໄປຖ່າຍເພງຢູ່ໃສບຸ ມັນຊິໄປຖ່າຍອັນໂຕໄອ້ໂສຖ່າຍນະ ແມ່ນໆ ຢູ່ແຖວແຄມຂອງ ຂຶ້ນໄປເທິງພຸ້ນ ສັງທອງ. ຖ້າຟັງເນາະ ຝາກຕິດຕາມໄດ້ໄໝເພງເຮົາ? ຝາກຕິດຕາມທຸກຄົນເດີ ເພງໃໝ່ອ້າຍກົບເນາະ ວັນທີ 8 ເຈີກັນທຸກຄົນ. ວັນທີ 8 ນີ້ເຈີກັນທຸກຄົນ ເພງໃໝ່ອ້າຍກົບ ຊື່ວ່າເພງ ຈົດຈຳ ຈົດຈຳເນາະ ຮ້ອງກັບ GX2 ເນາະ. ເພງນີ້ແນ່ນອນ ກາຣັນຕີ ແນ່ນອນ ກາຣັນຕີ ແມ່ນ 100 ລ້ານ 100 ວິວ 100 ລ້ານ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 ວິວ ຕ້ອງແມ່ນ 100 ລ້ານນະ ຕ້ອງ 100 ລ້ານເນາະ. ໂອ້ ຈະເບິ່ງພະເອກດູ ໂຕຈະເບິ່ງເບື້ອງຫຼັງບໍ່? ພະເອກໄຫ້ໄດ້ ໄຫ້ວ່າຄຳສີ ໄຫ້ແທ້ເລີຍຫວາ? ໄຫ້ຈົນຕາໂປ ໃຈຕົນເນາະ ສົມບົດບາດເນາະ. ເອີ ເຂົ້າເຖິງອາລົມ ບົດແຕກ ຂໍລ້ານວິວ ແຕກລ້ານວິວກໍ ຕອນໄປຖ່າຍເດ້ ນາງເອກ MV ຈົນແບບວ່າຄາດຫວັງວ່າ ໂອ້ ພະເອກນີ້ຕ້ອງຫຼໍ່ຕ້ອງນັ້ນ ອ້າຍກໍເລີຍບອກໄປວ່າ ພະເອກອັນນີ້ມັນສະໄຕແບບ ມັນຈະໂຊມໜ້ອຍໜຶ່ງເດີ ເພາະວ່າອົກຫັກ. ແຕ່ລາວກໍຫຼໍ່ ຫຼໍ່ ຫຼໍ່ ຫຼໍ່ໃນສະໄຕຂອງລາວເນາະ. ມັນດີຂຶ້ນແລ້ວເດ້ ອົກຫັກເດ້. ເອົ້າ ອັນນີ້ກູດເນາະ ຖາມໄອ້ເທ່ ແຕ່ຖືວ່າບໍ່ໄດ້ມານັ່ງລົມໄອ້ເທ່ດົນເດ້ ອັບເດດອັນໃຫ້ FC ໄດ້ຟັງນຳ ແລ້ວກໍມື້ນີ້ເຮົາຊິຖ່າຍເບື້ອງຫຼັງ ໄອ້ເທ່ ປານໃດຊິປ່ອຍເພງ? ກະໄວໆນີ້ເນາະທຸກຄົນເນາະ ຕອນນີ້ກະກຽມເປັນໄລຟ໌ເພີຟອມເນາະ ທີ່ວ່າຊິກຽມລົງປະມານຫ້າຫົກເພງນີ້ແຫຼະ. ອໍ ເຮັດແບບໄອ້ໂສຫວາ? ແມ່ນ ອັນນີ້ກະເປັນໂປຣເຈັກທີ່ຄິດໄວ້ແຕ່ປີກາຍແຫຼະ ບໍ່ມີໂອກາດໄດ້ເຮັດ ເພາະວ່າມັນຄາວຽກຄາງານນັ້ນໂນ່ນນີ້ແດ່ ກໍເລີຍວ່າກຳລັງອັດກຽມຖ່າຍ MV ປະມານ ອາດຈະໄດ້ປ່ອຍປະມານທ້າຍເດືອນ 3. ຈັກເພງ? ຫ້າຫົກ ຫ້າຫົກເພງນີ້ແຫຼະ ປະມານນັ້ນ. ໄລຟ໌ຊີຊັນ ແລ້ວກໍຂາດແນ່ນອນ. ແລ້ວເພງໃໝ່ເດລະ? ເພງໃໝ່ກໍຫຼັງຈາກທີ່ປ່ອຍໄລຟ໌ຊີຊັນແລ້ວ ເພາະວ່າປ່ອຍໂຕນີ້ກ່ອນ ປ່ອຍໄປກ່ອນ ເພື່ອໃຫ້ມີເວລາເຮັດຜົນງານເພງໃໝ່ ໃຫ້ມັນແບບເຕັມທີ່ຫັ້ນນະ ເພາະວ່າບໍ່ຢາກເຮັດຟ້າວຟັ່ງຫຼາຍ. ປີນີ້ກໍອາດຈະໄດ້ປ່ອຍປະມານສາມເພງ ສາມເພງ ທີ່ວ່າເປັນເພງໃໝ່ ແຕ່ໄລຟ໌ຊີຊັນກໍຊິຄ່ອຍໆປ່ອຍ ອາທິດສອງອາທິດລະເພງຈັ່ງຊີ້ນະ ຄ່ອຍໆປ່ອຍໄປ. ເຮັດແບບໄອ້ໂສເນາະ. ແມ່ນໆໆ ກໍປະມານນັ້ນແຫຼະ ເອົາເພງເກົ່າເຮົາມາເຮັດ ແລ້ວກະອາດຈະມີແຂກຮັບເຊີນພິເສດຫຍັງມາຮ່ວມນຳກັນເນາະ. ເອົາ ໄປ ເຮົາໄປຊ້ອມໄປ. ໂອເຄ ໄປ ເຂົ້າຊ້ອມ ໄປ ເຂົ້າໄປໂລດ ອ້າຍຊິ ເຂົ້າໄປຊ້ອມກ່ອນ. ຕອນນີ້ຢູ່ວຽງກໍຝົນຕົກເນາະ. ໂອ້ ເຫຼັກກາເຫ່ຍເດ້ ເພາະວ່າຈັບໃໝ່ເດ້. ຝົນຕົກ ອັນນີ້ເປັນສະຕູເນາະ ເຂົ້າໄປຊ້ອມກ່ອນ ກໍໄປຊ້ອມສອງເພງ ຖ້າໄປຕິດຕາມໄດ້ເດີທຸກຄົນ ໄປເບິ່ງນະ ເພາະວ່າດົນໆເຮົາໄດ້ໂຊ ດົນໆເຮົາໄດ້ໂຊເນາະ ເຮົາກໍຈະເຕັມທີ່ແຫຼະ. ອັນນີ້ສະຕູເນາະ ກົບອາດຈະບໍ່ໄດ້ຖ່າຍເບິດເພງໃຫ້ທຸກຄົນເບິ່ງເດີ ອາດຈະຖ່າຍແບບເບື້ອງຫຼັງໄປໜ້ອຍໜຶ່ງ ເພາະວ່າເພງມັນມີລິຂະສິດເນາະ ຄັນມີລິຂະສິດກໍຄື ຄັນເພງໃດເກີນ 7-8 ວິຂຶ້ນໄປ ມັນກໍຈະຕິດລິຂະສິດ ແລະ ຄລິບນີ້ກະກົບຈະສ້າງລາຍໄດ້ບໍ່ໄດ້ເນາະ. ກົບກໍເລີຍຈະເອົາພາບບາງສ່ວນ ບາງຕອນໃຫ້ທຸກຄົນໄດ້ເບິ່ງກັນ ອາດຈະບໍ່ເຕັມເພງເນາະ ກໍຈະຄັດໄປ ຄັດໄປ ຄັດໄປ ໃຫ້ທຸກຄົນເບິ່ງບັນຍາກາດນຳກັນ. ສະຕູ ເທ່ ຈຳປາສັກ. ໂອ້ ເຢັນເດ້ ອັນມືກອງເຮົາເນາະນີ້ເນາະ ມອດ ມອດ ນີ້ ອໍ ເພງລິຂະສິດເລີຍ ເອີ ຢຸດກ່ອນເລີຍ ເອີ ອັນນີ້ໂຈ ໂຈ ນີ້ໂດເນາະ. ອ້າວ ເຮົາກໍມີໂຊຟາຕົວນີ້ ເຮົາກໍຊ້ອມໜ້ອຍໜຶ່ງ ຕົວນີ້ກໍຊ້ອມເນາະ. ກູດຮ້ອງຈັກເພງກູດ? ສີ່ເພງ. ຮະ? ສີ່ເພງ. ສີ່ເພງ. ໂດຍ ສີ່ເພງ ແລ້ວກໍຮ້ອງກັບໄອ້ເທ່ອີກເພງໜຶ່ງ. ເອີ ເພງໃດ? ຄ່ຳຄືນນີ້. ແມ່ນ ຄ່ຳຄືນນີ້ ເວີຊັນຮ້ອງກັບລາວ. ເອີ ເວີຊັນຮ້ອງກັບ TX2. ເຈົ້າໄດ້ຊັ້ນ? ອ້າຍຮ້ອງສອງເພງ. ສອງເພງ. ເອີ ຕົວວ່າອ້າຍຮ້ອງເພງໃດນີ້? ເອົາ ລະດູຝົນນະ. ລະດູຝົນແຫຼະ ເພງດຽວແຫຼະ ແຈ້ງເກີດ. ລະດູຝົນກັບຫຍັງວະ? ເປັນຄົນ ຄົນທຳມະດາ ທີ່ນ້ອງບໍ່ຫັນມາ ອ້າຍຄົນ ເພງບິກ ເອົາມາ ເອົາ ຖ້າຊ້ອມເດ້ນີ້ ຖ້າຊ້ອມເນາະ. ໄກວະ ໝ່ອງໂຕພັກໄກວະຈາກນີ້? ປະມານຈັກຫຼັກວະ 5 ຫຼັກ. 5 ຫຼັກ ບໍ່ໄກເດ້ເນາະ. ບໍ່ໄກ. ຈັກນາທີຂີ່ລົດມາ? ປະມານ 13. ໂອ້ 10 ປາຍນາທີ ໃກ້ໆ. ເຮົາຂີ່ມາທາງນີ້ນະ ເຂົ້າທາງຫຼັງລາວນີ້ ໃກ້ໆ. ເອີ ແມ່ນ ໃກ້. ແຕ່ລົດຕິດ ລົດຄ່ອນຂ້າງຕິດເລີຍ. ລົດຕິດຊ່ວງນີ້ເນາະ. ຖ້າຊ້ອມ ຖ້າຊ້ອມ ຊ້ອມແລ້ວເນາະທຸກຄົນເນາະ. ຜົນງານເພງຕໍ່ໄປ ຂໍມອບໃຫ້ຄົນທີ່ໜ້າຮັກທຸກຄົນກໍແລ້ວກັນເດີ. ພິເສດ ພິເສດສາວໆໜ້າເວທີເນາະ. ໃຜຮູ້ສຶກວ່າຕົວເອງໜ້າຮັກ ສົ່ງສຽງດັງໆ ຈາກປາກໄດ້ເລີຍເດີ. ທຸກຄົນຈະໄດ້ຍິນສຽງຕອກໆໆໆເນາະ, ນັກດົນຕີ ນັກຮ້ອງກໍຈະໄດ້ຍິນເວລາໂຊ. ຕອກ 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 ເຂົາເອີ້ນເມໂທຣໂນມນະທຸກຄົນ. ຈັງຫວະ ຈັງຫວະ. ຮອດທ່ອນກົບຮ້ອງແລ້ວເນາະ ບັດນີ້ທຸກຄົນ. ດຽວມື້ນີ້ເຈົ້າຂອງສຽງເພງ ຊ້ອມກ່ອນ ມາເຊີໄພແນ່ນອນເນາະ. ໃຫ້ຮ້ອງ ໃຫ້ຮ້ອງຊ່ວຍກັນເດີ. ເຈົ້າຄືຊິບໍ່ເຫັນວ່າຕອນນີ້ນ້ຳຕາຂ້ອຍໄຫຼ ເປັນເພາະວ່າຝົນຕົກແຮງ ຂ້ອຍເລີຍກັບຄືນມາເຫງົາໄຫວ. ເຖິງເລື່ອງຈະສ່ຳໃດ ສຸດທ້າຍ you say goodbye. You never know that why you make me cry. I'm in love with you, yeah, yeah. ແລະຂ້ອຍຍັງຖ້າເຈົ້າຢູ່ ຖ້າເຈົ້າຢູ່ baby I need you. ນີ້ທ່າມກາງສາຍຝົນ ແມ່ນພັນເຫດຜົນ ຮັກເຈົ້າໄວ້ເຖິງທີ່ໃດ ຢູ່ທາງນີ້ ຖ້າເບິ່ງເຈົ້າໄປ ກັບນ້ຳຕາທີ່ໄຫຼ ເກັບຄວາມຮູ້ສຶກ ເກັບເອົາໄວ້ໃນໃຈດວງນີ້ ສ່ຳທາງໃດ. ເພງນີ້ເນາະ ແຕ່ຫຼາຍໆຄົນກໍອາດຈະບໍ່ຮູ້ຈັກສິນລະປິນເນາະ ຕົວສິນລະປິນ ກໍຢາກໃຫ້ນ້ອງຊາຍແນະນຳຕົວເອງອະ. ສະບາຍດີເດີ ສະບາຍດີທຸກຄົນເນາະ. ຂ້ອຍກົບ K9P ເນາະ ເປັນເຈົ້າຂອງຜົນງານເພງລະດູຝົນທີ່ມີເຈົ້າ. ກໍປະມານນັ້ນຈ້ະ. ກໍແນະນຳໂຕກ່ອນ. ຂໍທຸກຄົນ ຂໍສຽງໃຫ້ K9P ຈັກບາດໜຶ່ງເດີ. ສົ່ງສຽງຕ້ອນຮັບເນາະ ຕ້ອນຮັບ. K9P ກໍເປັນຄົນໜຶ່ງທີ່ເຮັດຜົນງານມາຫຼາຍເພງເນາະ ແຕ່ວ່າດັງແຕ່ເພງດຽວ. ຄົນເພງນັ້ນກໍ 10 ລ້ານວິວເດ້. ແມ່ນ ເພງແຈ້ງເກີດ ແຈ້ງເກີດ. ເພງຫຍັງເກາະ? ຄົນທຳມະດາເນາະທຸກຄົນ. ໂອ້ ເພງຄົນທຳມະດາກໍມ່ວນເດ້ ແຕ່ວ່າມ່ວນໜ້ອຍກວ່າເພງ ແຕ່ວ່າຍອດວິວຫຼາຍກ່ອນເດ້. ເຊື່ອວ່າຫຼາຍຄົນອາດຈະເຄີຍຟັງ ແຕ່ວ່າກໍຄືຊິລືມລະ ຜູ້ໃດຮ້ອງເປັນ. ດຽວເຮົາມາຮື້ຟື້ນກັນເນາະ. ມາ ມາ. ເຊື່ອວ່າຫຼາຍຄົນອາດຈະໄດ້ຍິນໃນ TikTok ເນາະ ເພາະວ່າຊ່ວງນັ້ນເປັນໄວຣັລ ດັງ ດັງແຮງເພງນີ້ ເພງອັນນັ້ນ ຫຍັງເກາະ ຄຳຄືນີ້. ເພງທີສອງເນາະ ເພງທີສອງບາດນີ້. ບໍ່ໄດ້ຫຼໍ່ຂາວໃສຄືໂອບາ ບໍ່ໄດ້ ແຕ່ຂ້ອຍຂໍໂທດທີ່ບໍ່ມີຄືໃຜ ມີສິ່ງດຽວມີແຕ່ຄວາມຈິງໃຈ I am trying to be your man ຢາກຈະໄດ້ເຈົ້າມາຄວງແຂນ ຢາກຈະໄດ້ເຈົ້າມາເປັນແຟນ ກໍທຳໄດ້. ບົດເພງນີ້ກໍເປັນບົດເພງພິເສດ ພິເສດຈັດໃຫ້ສຳລັບຄົນທີ່ອົກຫັກມາເນາະ. ມັນຍັງບໍ່ຄຸ້ນເນາະ ເຮົາຢູ່ຕອນນັ້ນນະ ມັນຍັງບໍ່ອິນ ເວີຊັນໃໝ່ເດ້ ເຂົ້າໃຈ ແຕ່ວ່າ ຫຼິ້ນຊ້າໆ ຫຼິ້ນຊ້າໆ ມັນຄືແບບຈອນເຮົາແບບ ມັນເວົ້າບໍ່ທັນ ແລ້ວຈັ່ງເຂົ້າ ບໍ່ເປັນຫຍັງ ໃບ້ຊ້າບໍ່ເປັນຫຍັງເພງ. ນັ້ນແຫຼະ ປູຄອດມັນເກົ່າ ແບບວ່າແລ້ວຍັງຂຶ້ນ. ປູຄອດເກົ່າເອີຍ. ແບບໂທນທຸ່ມໆ ແບບຄືແຕ່ກີ້ນະ ແບບເກົ່າ ໂຕນີ້ຊິໂອເຄກວ່າ. ກຳລັງບິວນະ ຊ້ອມເດ້ ມັນຕ້ອງຊ້ອມບິວນຳເນາະທຸກຄົນ ຄອນເສີດ ຮະ. ມີໃຜອົກຫັກມາບໍ່ມື້ນີ້? ຍົກມືສູງໆເລີຍ. ບົດເພງນີ້ກໍເປັນບົດເພງພິເສດ ມອບໃຫ້ສຳລັບຄົນທີ່ອົກຫັກທຸກຄົນໃນມື້ນີ້ເດີ. ບົດເພງກໍປຽບສະເໝືອນຄວາມຮັກຄືກັນເນາະ ເຖິງວ່າເຮົາຊິເຮັດດີກັບເຂົາສ່ຳໃດ ທຸ່ມເທກັບເຂົາສ່ຳໃດ ເຂົາກໍຍັງບໍ່ຮັກເຮົາຢູ່ດີເນາະ ເຂົາກໍໄປຮັກມັນ. ຕ້ອງໄປຕໍ່ເດ້ ໄປຕໍ່ເດ້ ໄປ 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 ໄປ. ເອົາກັນ. ບົດເພງນີ້ກໍປຽບສະເໝືອນຄວາມຮັກຂອງພວກເຮົາແຫຼະເນາະ ເຖິງເຮົາຊິທຸ່ມເທສ່ຳໃດ ເຮົາຊິຮັກເຂົາສ່ຳໃດ ເຮົາຊິດີສ່ຳໃດກໍຕາມເນາະ ສຸດທ້າຍແລ້ວ ເຂົາກໍບໍ່ເລືອກເຮົາຢູ່ດີ ເຂົາໄປເລືອກມັນ ມັນໃດລະ ມັນຢູ່ໃນສວນ. ວ້າ ເພື່ອຕອກຢ້ຳຄວາມເຈັບປວດໃນມື້ນີ້ ຖ້າໃຜຮ້ອງເພງນີ້ໄດ້ ຮ້ອງນຳກັນໜັກໆເດີ. ຄັນໄອ້ເທ່ເວົ້າຈົບກ່ອນກະສົ່ງເລີຍ ຄັນໄອ້ເທ່ເວົ້າບໍ່ຈົບ ເຈົ້າກະວົນກັບມາ. ບໍ່ ຂຶ້ນເລີຍ ອິນໂທເລີຍ. ເພງນີ້ອັນເວີຊັນອັນກັບກູດເນາະ ທຸກຢ່າງເນາະ ແຕ່ສຸດທ້າຍກໍເປັນໄດ້ແຕ່ຄົນບໍ່ຖືກຮັກຂອງເຂົາຢູ່ດີ. ໄດ້ປະມານນີ້ ສຳລັບ ແຕ່ວ່າເຮົາຄັນ ໄດ້ເດ້ ບໍ່ເວົ້າຕົວນີ້ມັນຊິດີກວ່າເດ້ ເພາະວ່າອ້າຍເວົ້າເບິດລະ ສຸດລະ ລະມີແຕ່ຖ້າເຂົ້າເລີຍ ມີແຕ່ຖ້າໄອ້ໂຈ້ຫຼິ້ນຈົບ ແລ້ວກໍ ກໍຢືນແບບນີ້ເນາະ ຢືນຕັ້ງໄມກະແບບ ໂອເຄ ເພາະວ່າອ້າຍເວົ້າສົ່ງເຂົ້າເພງເລີຍ ຢືນເຮັດໜ້າ ບໍ່ ທີ່ຈິງຄັນວ່າເຂົ້າເລີຍນີ້ງາມເລີຍ. ຕອນເວົ້າຈົບແລ້ວເຂົ້າເລີຍຊິວະ. ແຕ່ຄົນຜູ້ເສຍກໍຊ່ຳກັບວ່າຫຼິ້ນເວີຊັນເກົ່າ. ແຕ່ອິນໂທໂຕນັ້ນຄັກເວີຍ ອິນໂທໂຕນັ້ນຄັກ ແຕ່ວ່າມັນບິວບໍ່ໄດ້ເວີຍ. ອ່ະ ລອງເບິ່ງ ລອງເບິ່ງ. ເອົາ ໄອ້ລອງບິວມາລະ ໄອ້ໂຈ້ຈົບແລ້ວກໍຫຼິ້ນຕຶ້ງ ຕຶ້ງ ຕຶ້ງ. ລອງເບິ່ງ. ຊ້ອມເນາະ ຕ້ອງຊ້ອມ ເພາະວ່າປົກກະຕິໄອ້ເທ່ຈະເປັນເວີຊັນເກົ່າເດ້ ອັນນີ້ເປັນເວີຊັນໃໝ່ກັບ GX2. ເປັນໂທນຕ່ຳໆ. ເພາະອ້າຍຄົນນີ້ມັນນ້ອຍບຸນວາສະໜາ ຄົນບໍ່ຖືກຮັກ ແມ້ຊິເປັນລັດຕາ ກໍບໍ່ເອົາເທົ່າກັນ ເພາະອ້າຍຄົນນີ້ ກໍຄົນບໍ່ຖືກ. ມາ GX2 ບັດນີ້ GP2 GX100 ເຈີຟອດ GX100 ເລີຍຟອດ ບໍ່ທູຮ້ອຍເລີຍ GX100 ເດຊິເບວ. ຕົວນີ້ແມ່ນເປີດດາຕ້າບໍ່? ແມ່ນ. ທີ່ຈິງເພງຄົນບໍ່ຖືກຮັກກໍເປີດດາຕ້າເດ້. ແລ້ວຈະມີວິທີເຮັດ. ຄັນເປີດດາຕ້າ ຕອນທີ່ໃຫ້ສຸດ ຕອນທີ່ໃຫ້ຈົບນີ້ ກ່ອນກູດຊິຂຶ້ນນະ ຢາກໃຫ້ຫຼິ້ນເປຍໂນແບບບິວຂຶ້ນໄດ້ບໍ່? ອ້າຍຊິແນະນຳກູດຂຶ້ນມາຊີ້ນະ. ຕໍ່ເພງເຫລອ? ຕໍ່ເພງ ເພງຫຍັງ? ທີ່ຕໍ່ເກືອບຈະລືມ ຫຼິ້ນຄອດໂຄງເພງນີ້ມາກໍໄດ້. ເພາະວ່າເຮົາຕ້ອງຄິດໂຊເນາະທຸກຄົນ ມັນຕ້ອງລົມກັນ ແລ້ວກະ ໃຫ້ມັນເປັນຕາມທີ່ພວກເຮົາວາງແຜນໄວ້ ເພາະວ່າໂຊ ການທີ່ເຊີນຄົນໜຶ່ງເຂົ້າມາຮັບເຊີນທຸກຢ່າງເນາະ ເຮົາຕ້ອງຄິດໂຊເດ້. ຕອນນີ້ແມ່ນເຮົາຊ້ອມແທ້ເລີຍ. ເກືອບຈະລືມ ຈີຊາບ ເກືອບຈະລືມເລີຍ. ຈີຊາບ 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 ໄປແລ້ວ ໄປແລ້ວ ຈີຊາບ ຈີຊາບ ຊອນແຟດ ເອແຟດ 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 ມາ ມາ ປູມາ ຢາກຊາບຈັກປູມາ ປູມາ ຄືຊິຊາບເອງ. ຕ້ອງຟັງກ່ອນນະ ຟັງອໍຣິຈິນໍກ່ອນ. ເກືອບຈະລືມນະ ເພງນີ້ເພງຂອງກູດທຸກຄົນ TX2. ມື້ນີ້ເທບໍ່ໄດ້ມາແຕ່ສອງຄົນກັບ KNP ເນາະ. ມື້ນີ້ມີແຂກສຸດພິເສດອີກຄົນໜຶ່ງທີ່ເທຊວນເຊີນນ້ອງມາຮ່ວມແຈມໃນມື້ນີ້ ເຊີນມາຮ່ວມມ່ວນຊື່ນ ທີ່ເຈມວະ ໃຫ້ທຸກຄົນໃນມື້ນີ້ເນາະ. ເປັນອີກສິນລະປິນຄົນໜຶ່ງທີ່ມີເພງດັງຫຼາຍເພງເລີຍ. ຄົນບໍ່ຖືກຮັກ ຄົນບໍ່ຖືກຮັກ ຫຼາຍເພງເລີຍ ແຕ່ວ່າດັງສູ່ຄົນບໍ່ຖືກຮັກ. ຂໍປູດີໆ. ຖ້າບົດເພງນີ້ຂຶ້ນກໍເຊື່ອວ່າຫຼາຍຄົນອາດຈະຮູ້ຈັກນ້ອງເນາະ. ສົ່ງສຽງໃຫ້ກັບ TX2 ນະທຸກຄົນ. ຍັງບໍ່ຂຶ້ນໄປຕິຕອນນີ້? ນີ້ຊິວ່າຕອນນີ້ກໍໄດ້ເນາະ. ສົ່ງສຽງໃຫ້ກັບ TX2 ທຸກຄົນ. ແມ່ນ ຕ້ອງເຮັດຈັ່ງຊີ້ ແມ່ນ ປະມານນີ້ແຫຼະ ສົ່ງໄປ. ກູດເນາະ ຊື່ແທ້ນະເນາະ. ອ້າວ ບໍ່ແມ່ນກູດ GB2 ບໍ່ແມ່ນບໍ່? ນີ້ທີມງານສົ່ງມາໃຫ້ກູດ GB2 ກູດ GX2 ເດີ ກູດ GX2 ອໍ GX2 ອາດຈະເຂົ້າໃຈຜິດໜ້ອຍໜຶ່ງ. ກະເປັນອີກສິນລະປິນຄົນໜຶ່ງເນາະ ນ້ອງໃໝ່ໄຟແຮງ. ໄຟດັບ ໄຟດັບແລ້ວ. ມາປຸກໄຟມື້ນີ້ກະເຊີນນ້ອງມາປຸກໄຟນຳກັນເນາະ. ກະມີຫຼາຍຜົນງານເພງທີ່ໂດ່ງດັງເນາະ ຫຼາຍຜົນງານເພງທີ່ແບບທີ່ວິວສູງໆ. ມີເພງໃດແດ່ເກາະ? ມີເພງໃສ່ມອງ ແລ້ວກະໃສ່ໃຈໄດ້ແຕ່ມອງ. ໃສ່ໃຈໄດ້ແຕ່ມອງ. ແມ່ນ ເປັນຜົນງານເພງທີ່ແຈ້ງເກີດກໍວ່າໄດ້ເນາະ. ແມ່ນ ແຈ້ງເກີດ ແຈ້ງເກີດ. ເພງນີ້ຮ້ອງຄົນດຽວບໍ່? ແມ່ນ ຮ້ອງຄົນດຽວ. ອ້າວ ເຈມບໍ່ໄດ້ຮ້ອງຊະບໍ່? ບໍ່ໄດ້ຮ້ອງ. ແມ່ນບໍ່? ແມ່ນໆ. ອໍ ໂອເຄເນາະ ຫວັງວ່າທຸກຄົນໄດ້ຮູ້ຈັກກູດເນາະ. ກະດຽວມື້ນີ້ນ້ອງກໍບໍ່ໄດ້ມາແຕ່ຜົນງານເພງດຽວດອກ ກະຊິກຽມມາຫຼາຍໆຜົນງານເພງ ເພື່ອຊິມາມອບຄວາມສຸກໃຫ້ທຸກຄົນເນາະ. ແມ່ນແລ້ວ. ໂອເຄ ດຽວມາຟັງເພງຕໍ່ໄປກັນເລີຍເນາະ. ເພງກູດກັບເພງດັງຫຼາຍເພງເນາະທຸກຄົນເນາະ. ທຸກຄົນ ຕອນນີ້ພາກັນຊ້ອມຮຽບຮ້ອຍແລ້ວເນາະ ເພາະວ່ານັກດົນຕີພວກເຮົາກະມີຮ້ານເສບປະຈຳເດ້ ເຂົາເຈົ້າໄປເຮັດວຽກເນາະ ໄປເຂົ້າວຽກເບິດລະ. ຖືວ່າຊ້ອມກະດົນຢູ່ເດ້. ອັນນີ້ກໍເປັນພາບບັນຍາກາດທຸກຄົນ ກົບກໍເກັບໃຫ້ທຸກຄົນເບິ່ງເນາະ. ສິນລະປິນເຮົາຊ້ອມຈັ່ງໃດ ເຮັດຈັ່ງໃດ ຄິດຊອກຄິດໂຊ ທຸກຢ່າງມັນກະປະມານນີ້ແຫຼະ. ເຊື່ອວ່າຫຼາຍຄົນອາດຈະເບິ່ງຄລິບນີ້ບໍ່ເຄີຍເຫັນເບື້ອງຫຼັງເນາະ ວ່າເປັນຈັ່ງໃດ. ພວກເຮົາກະຊ້ອມກັນ ຕັ້ງແຕ່ການເວົ້າສະຄຣິບ ການເຊີນຊວນກັນຂຶ້ນມາເວທີ ນູ່ນນີ້ນັ້ນ ການບິວກ່ອນເຂົ້າເພງ ກະຄ່ອຍໆເນາະ ຄ່ອຍໆພັດທະນາໄປທຸກຄົນ. ກົບກະເຮັດໄດ້ເຕັມທີ່ລະ ຖ້າເບິ່ງມື້ງານເນາະ ວັນທີ 8 ເດືອນ 3 ທຸກຄົນ. ຜູ້ໃດທີ່ຢູ່ລາວ ຄົນລາວທີ່ວ່າຈະມີແຜນໄປທ່ຽວ ກະເຈີກັນເນາະທຸກຄົນ ວັນທີ 8 ເດືອນ 3 ຢູ່ອ່າງນ້ຳຫຸ່ມເຟສຕິວັລ ເປັນງານເຟສ ແລ້ວກະສິນລະປິນໄທກະມາຫຼາຍເນາະທຸກຄົນ. ໜຶ່ງໃນນັ້ນກະອີ່ຫຍັງເກາະ ວັດສັນ 17 ໂອ້ ນັກຮ້ອງດັງ ແລ້ວກະມີຫຼາຍວົງນະທຸກຄົນ. ກົບກະບໍ່ຮູ້ໄລນ໌ອັບວ່າມີຜູ້ໃດແດ່ ທີ່ແນ່ໆມີພວກເຮົາເນາະ ອ້າຍເທ ຈຳປາສັກ ກູ GX2 ແລ້ວກະກົບ K9P. ບາຍບາຍທຸກຄົນ ເຈີກັນຄລິບໜ້າ. ສຳລັບຄລິບນີ້ ຂໍລາໄປກ່ອນເນາະທຸກຄົນ ບາຍບາຍ.